ກັບມື້ນີ້ເນາະ ໄດ້ພາທັງສອງພາກສ່ວນ ທັງທ່ານເມືອງໜອງແຮ່ແດ່ ແລ້ວກໍເບື້ອງຂອງບໍລິສັດຮ່ວມທຶນກະສິກຳຄົບວົງຈອນແດ່ເນາະ ມາຮ່ວມກັນ ຊຶ່ງບໍ່ຮູ້ວ່າຊິໄປທາງໃດເລີຍ ປີນີ້ມັນມີຫຼາຍວຽກແຮງເນາະ ແຕ່ວ່າກໍຢາກຈັດໃຫ້ກັບທຸກຄົນເນາະ ແລ້ວກໍຮູ້ສຶກວ່າຕິດໜີ້ກັບທຸກຄົນຫັ້ນນະ ມາດົນຮູ້ສຶກວ່າໃຈຫັ້ນນະ ຢາກພາແບບວ່າ ມີກິດຈະກຳອີ່ຫຍັງເພີ່ມຂຶ້ນມາອີກເນາະ ກໍເລີຍວ່າ ລອງໃຫ້ທີມງານຊອກໆເບິ່ງສະຖານທີ່ເນາະ ກໍເລີຍວ່າ ມາເຫັນບ່ອນນີ້ກໍຄືວ່າ ເອົາເລີຍ ເອົາສອງບ່ອນນີ້ແຫຼະມາຈັດຮ່ວມກັນຢູ່ໃນນີ້ເນາະ ກໍເລີຍວ່າໄດ້ເອີ້ນທຸກຄົນມາ ມື້ນີ້ ເອົາ ຮ້ານຊີ້ນກັບປິບບໍ່ຂາຍລະ ຮ້ານປີ້ງກັບປິບມື້ນີ້ນະ ບໍ່ຂາຍລະ ມາຮ່ວມມາຫຼິ້ນນຳກັນ ຢູ່ນີ້ກໍມີສະລອຍນ້ຳເນາະ ມີອາຫານໃຫ້ກິນ ບັນຍາກາດກໍດີ ກະເອົາທຸກຜູ້ທຸກຄົນມາຮ່ວມກັນ ມາກິນນຳກັນເນາະ ໃຫ້ແຕ່ລະຄົນນີ້ກະໃນເລື່ອງຂອງປີໃໝ່ເນາະ ທີ່ມາຮອດນີ້ ກະໃຫ້ທຸກຄົນຫັ້ນມີສຸຂະພາບແຂງແຮງຫັ້ນແຫຼະເນາະ ສຳຄັນຫັ້ນແຫຼະ ເປັນສຸຂະພາບເປັນສິ່ງສຳຄັນທີ່ສຸດເນາະ ແຕ່ວ່າໃນງານຂອງມື້ນີ້ກໍຂໍໃຫ້ທຸກຄົນຫັ້ນນະ ໃຫ້ມ່ວນຊື່ນເນາະ ກິນໃຫ້ແຊບ ກິນໃຫ້ອີ່ມ ມ່ວນຊື່ນນຳກັນໃຫ້ເຕັມທີ່ເນາະ ໃຫ້ທຸກຄົນໄດ້ຢູ່ນຳກັນ ຮ່ວມກັນໃຫ້ເຕັມທີ່ເນາະ ມື້ນີ້ ແຕ່ລະຄົນມີຈອກແລ້ວບໍ່? ເຕັມໝົດແລ້ວບໍ່? ເອົາ ຍົກໄດ້ ເອົາ ເຕັມກັນແລ້ວ ເອົາ ໂຊກດີປີໃໝ່ ໂຊກດີປີໃໝ່ ໂຊກດີປີໃໝ່ເດີ ລ່ຳລວຍ ລ່ຳລວຍ. ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ ໝົດສິ້ນໄປເສຍສິ່ງທີ່ເສົ້າໝອງໃຈ ໝົດສິ້ນໄປເສຍສິ່ງທີ່ເສົ້າໝອງໃຈ ຄວາມສີວິໄລຈົ່ງໄດ້ມາແທນທີ່ ເຮຮາຫົວເຮືອນເອີຍ ຢ່າໂສກໄປເລີຍຄັ້ງດຽວໜຶ່ງປີ ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເຮົາມາສະຫວັດດີ ສະຫວັດດີປີໃໝ່. ເປັນຜູ້ຈັດການຮ້ານລິດນົມແມ່ ເປັນການເງິນ ການເງິນສົດເນາະ. ສະບາຍດີທຸກຄົນ ນ້ອງມີຊື່ວ່າຝົນ ຢູ່ພະແນກແອດມິນ. ສະບາຍດີທຸກຄົນ ຊື່ວ່າໜິງ ເປັນພະນັກງານຂາຍອາຫານຂອງຮ້ານລິນລິນ. ສະບາຍດີປີໃໝ່ເນາະທຸກຄົນເດີ ນ້ອງເອງມີຊື່ວ່າ ລິນາ ພະແນກແຄຊເຊຍຂອງຮ້ານລິນລິນ. ສະບາຍດີທຸກຄົນ ຊື່ນາງສອນ ວຽກຢູ່ຮ້ານລິນລິນ ພະແນກແອດມິນ. ສະບາຍດີທຸກຄົນ ຊື່ນາງສະບອນ ຢູ່ພະແນກແອດມິນ. ສະບາຍດີທຸກຄົນ ນ້ອງຊື່ອັນການເພັດ ຢູ່ຮ້ານຂາຍຊີ້ນ ຕະຫຼາດກຸງພັນບົວ. ຖາມເຈົ້າຊື່ສຸທິນ ຮັບຜິດຊອບຫົວໜ້າພະແນກກົມຟາມ ປະຈຳຢູ່ຟາມບ້ານທຳ. ອັດສຽງມາເລີຍເດີ ອັດສຽງມາເດີ ອັດສຽງມາເດີ. ສະບາຍດີເນາະ ເຈົ້າຊື່ອາທິດເນາະ ຢູ່ນະຄອນຫຼວງນີ້ແຫຼະ ເຮັດວຽກບໍລິສັດຢູ່ຟາມ. ເຮົາຊື່ວິສະພອນ ວົງດີເນາະ ຈາກບໍລິສັດຮ່ວມທຶນກະສິກຳ. ເຈົ້າຊື່ບຸນຍັງນະໂດ ເຮັດວຽກນຳບໍລິສັດຮ່ວມທຶນ ຕິດຕາມຄົບວົງຈອນເນາະ ໃຊ້ວຽກເບິ່ງຈັກ. ຊື່ນົກເນາະ ເປັນຄອບຄົວຂອງນາງພິສະກອນເນາະ. ໂດຍ ສະບາຍດີ ຂ້ອຍເອງຊື່ມາແລເດີ ເປັນເມຍຂອງອັນຫົວໜ້າບຸນເພັງ. ເຈົ້າ ສະບາຍດີ ບົນທີນະພັນເຈົ້າ ໜ້າທີ່ຮັບຜິດຊອບຢູ່ທາງຟາມແມ່ນບໍລິຫານປະຈຳພາກສະໜາມ. ສະບາຍດີ ຂ້າພະເຈົ້າຊື່ວ່ານາງເມ ຢູ່ພະແນກແຜນການ ຢູ່ບໍລິສັດຮ່ວມທຶນກະສິກຳຄົບວົງຈອນ. ສະບາຍດີປີໃໝ່. ໃນນາມຂ້າພະເຈົ້າເນາະ ຊື່ວິນສັກ ຫຼືວ່າຊື່ອິງ ຊື່ປາງ ໜ້າທີ່ຮັບຜິດຊອບກໍຄືຜູ້ຊ່ວຍພາສາແປເນາະ ຢູ່ບໍລິສັດຮ່ວມທຶນເຮົານີ້. ເຈົ້າ ສະບາຍດີ ຂ້າພະເຈົ້າຊື່ແຈັກ ໜ້າທີ່ຮັບຜິດຊອບແມ່ນສົ່ງຊີ້ນຢູ່ຮ້ານຂາຍຊີ້ນຢູ່ຕະຫຼາດບູທາດຫຼວງ. ຂ້າພະເຈົ້າເອງຊື່ບຸນເພັງເນາະ ເປັນຫົວໜ້າລ້ຽງສັດຢູ່ບ້ານຖ້ຳ ຮ່ວມທຶນກະສິກຳຄົບວົງຈອນຂອງພວກເຮົານີ້ແຫຼະ. ສະບາຍດີທຸກຄົນເດີ ສະບາຍດີປີໃໝ່. ຂ້າພະເຈົ້າຊື່ວ່ານາງຊື່ພອນ ເຮັດວຽກຢູ່ພະແນກບັນຊີ ຢູ່ບໍລິສັດຮ່ວມທຶນມາໄດ້ 5 ປີແລ້ວ. ສະບາຍດີ ຊື່ລີເດີ ເປັນການຕະຫຼາດຢູ່ບໍລິສັດຮ່ວມທຶນ. ສະບາຍດີທຸກຄົນ ນ້ອງຊື່ນາງພູເດີ ຕຳແໜ່ງແອດມິນຂອງຮ້ານບ້ານບ່າວພີ. ສະບາຍດີ ນ້ອງມີຊື່ວ່າ ບອມ ເປັນພະນັກງານຂາຍເຄື່ອງຕະຫຼາດ. ສະບາຍດີ ນ້ອງມີຊື່ວ່າ ໝວຍ ເຮັດວຽກຢູ່ຮ້ານທີ່ດິນ ປັດຈຸບັນມີຕຳແໜ່ງຜູ້ຊ່ວຍບັນຊີ. ສະບາຍດີ ນ້ອງເອງມີຊື່ວ່າ ທ້າວສອນໄຊ ເປັນພະນັກງານຮ້ານທີ່ດິນ ຕຳແໜ່ງແຄຊເຊຍ. ສະບາຍດີ ນ້ອງເອງມີຊື່ວ່າ ນາງສາວທີ ຊື່ອິງ ຊື່ໂອ ຕຳແໜ່ງການຕະຫຼາດຢູ່ຮ້ານທີ່ດິນນົກແມ່. ສະບາຍດີເນາະ ສະບາຍດີທຸກຄົນເນາະ ສະບາຍດີໃໝ່. ຂ້າພະເຈົ້າຊື່ຈຸລາ ຂາຍໜ້າຮ້ານຢູ່ຮ້ານທີ່ດິນນົກແມ່. ສະບາຍດີ ຊື່ຮຽງເດີ ເຮັດວຽກຢູ່ຮ້ານທີ່ດິນຢູ່ພະແນກສານ. ສະບາຍດີ ນ້ອງຊື່ບາລິນາ ເປັນພະນັກງານຂາຍຢູ່ຮ້ານທີ່ດິນນົກແມ່. ຂ້າພະເຈົ້າຊື່ທອງແກ້ວເດີ ເປັນການຕະຫຼາດຢູ່ຮ້ານທີ່ດິນນົກແມ່ເນາະ. ເອົາ ສະບາຍດີປີໃໝ່ເດີ ປະຕູຊື່ ທ້າວຄຳໄຊ ຕຸລະສິນ ຢູ່ບ້ານຫ້ວຍຫົງ. ປັດຈຸບັນເຮັດວຽກຢູ່ຮ້ານວິນລິນ ເປັນຜູ້ຮັກສາຄວາມປອດໄພ. ສະບາຍດີ ນ້ອງຊື່ນາງທຸດສະດີ ຊື່ຫຼິ້ນຊື່ດີ ເປັນພະນັກງານຂາຍຢູ່ຮ້ານທີ່ດິນນົກແມ່. ສະບາຍດີ ເມື່ອກີ້ນີ້ກຳລັງອະທິບາຍຢູ່ ກຳລັງເຂັ້ມແຂງຢູ່ເມື່ອກີ້ນີ້ ຟັງຄຳອະທິບາຍອ່ອນເລີຍ. ກໍສະບາຍດີທຸກຄົນເນາະ ເປັນກຣາຟິກພຽງຄົນດຽວທີ່ວ່າຢູ່ຮ້ານທີ່ດິນນົກແມ່. ສະບາຍດີເດີອ້າຍທຸກຄົນ. ຂ້າພະເຈົ້າຊື່ ພາວຸດ ສາມພິລາກອນ ປັດຈຸບັນເປັນພະນັກງານ ເປັນພະນັກງານເບິ່ງວຽກສອງບ່ອນ ກໍຄືຮ້ານທີ່ດິນນົກແມ່ເປັນແຫ່ງທີໜຶ່ງ ແລະ ບໍລິສັດຮ່ວມທຶນເປັນແຫ່ງທີສອງ. ຮ້ານທີ່ດິນນົກແມ່ແມ່ນເບິ່ງວຽກກ່ຽວກັບວຽກບັນຊີ ແລ້ວກໍບໍລິສັດຮ່ວມທຶນກ່ຽວກັບການ 大家好，大家好，我是中国人，昆静，我的名字叫贾基，这是我来老挝的第二年，我从来没有过过老挝年，这是第二年。 ສະບາຍດີເນາະ ລາວຊື່ອາຊິງນີ້ ມາຢູ່ລາວໄດ້ 2 ປີລະ. 但是我没有过过老挝年，这是第一次。 ແຕ່ວ່າມາລາວໄດ້ 2 ປີແລ້ວ ຍັງບໍ່ເຄີຍໄດ້ປີໃໝ່ລາວ ເທື່ອນີ້ເປັນເທື່ອທຳອິດ. 非常高兴能在这里认识大家，非常高兴能与大家在这里聚餐。 ດີໃຈຫຼາຍທີ່ໄດ້ມາຮ່ວມງານໃນມື້ນີ້ ແລະ ຮ່ວມກັນສັງສັນມາເຂົ້າໃນມື້ນີ້ ວ່າດີໃຈຫຼາຍ. 祝大家新年快乐，新年快乐。 ຂໍໃຫ້ທຸກຄົນນັ້ນຫຼິ້ນປີໃໝ່ຢ່າງມີຄວາມສຸກ ແລະ ມີຄວາມປອດໄພ. ສະບາຍດີ ພວກເຮົາບ້ານພີ່ນ້ອງ ສະບາຍດີເນາະ. ບ້ານຈິງ ບ້ານຈິງ ເປີ້ງກຸຍຊູ ເຕັ້ນບາງໝໍ້ ພີ່ນ້ອງຕ້ອງເຕັ້ນ ຕ້ອງເບິ່ງຫຼາຍແດ່ ພີ່ເດີ ພີ່ເດີ ມື້ນີ້ພີ່ນ້ອງຜູ້ບ້ານດີໃຈ ອັນນີ້ ເປັນຢູ່ ເຮັດວຽກຢູ່ໃນພະແນກບໍລິຫານ. ໂດຍ ສະບາຍດີ ນ້ອງມີຊື່ວ່າທິບ ປັດຈຸບັນແມ່ນເຮັດວຽກຢູ່ບໍລິສັດຮ່ວມທຶນ ໃນຕຳແໜ່ງບໍລິຫານຫ້ອງການ. ເນາະ ຂ້າພະເຈົ້າເນາະ ຊື່ວ່າ ທ້າວ ວິໄສ ພິມມະສອນ ເປັນຮອງອຳນວຍການບໍລິສັດຮ່ວມທຶນກະສິກຳຄົບວົງຈອນຈຳກັດເນາະ ໄດ້ມາເຮັດວຽກຢູ່ໃນບໍລິສັດນີ້ອີກ 1 ເດືອນກັບ 10 ປາຍວັນ ຄົບ 2 ປີເຕັມເນາະ ກໍດີໃຈເນາະ ໄດ້ມາຮ່ວມເຮັດວຽກນຳບໍລິສັດນີ້ເນາະ ໃນອາຊີບຂອງຂ້າ ຂ້າພະເຈົ້າເນາະ ໃນເບື້ອງຫຼັງເປັນທະຫານເນາະ ເປັນທະຫານ ພະນັກງານທະຫານຢູ່ກອງທັບປະຊາຊົນລາວເນາະ ໄດ້ມາຮ່ວມທຶນກັບບໍລິສັດຂອງສານແຈ້ງລົງທຶນລາວຈຳກັດເນາະ ກໍໄດ້ສ້າງຕັ້ງຂຶ້ນມານຳກັນ ແລ້ວກໍເຮັດມາໄດ້ ຂ້າພະເຈົ້າໄດ້ໄປ 2 ປີແລ້ວ ກໍດີໃຈ ມື້ນີ້ກໍອີກອັນໜຶ່ງກໍດີໃຈໄດ້ພົບປະທັງສອງພາກສ່ວນເນາະ ທັງທ່ານລິນ ແລ້ວກໍທາງບໍລິສັດຮ່ວມທຶນ ແລ້ວກໍພາກສ່ວນພະນັກງານຂາຍຂອງເຮົານະ ບາງທ່ານອາດຈະບໍ່ພົບພໍ້ກັນເນາະ ເພາະວ່າມັນຢູ່ແຕ່ລະພາກສ່ວນເນາະ ມື້ນີ້ກໍໂອກາດດີໄດ້ພົບພໍ້ກັນແລ້ວ ກໍໃຫ້ງານນີ້ເປັນງານທີ່ມ່ວນຊື່ນເນາະ ກະຮັກແໜ້ນສາມັກຄີລະຫວ່າງພະນັກງານດ້ວຍກັນນັ້ນແຫຼະເນາະ ແລກປ່ຽນບົດຮຽນ ແລະ ແລກປ່ຽນປະສົບການຕ່າງໆນຳກັນ ແລ້ວກະພາກັນສ້າງສັນໃນມື້ນີ້ໃຫ້ມີຄວາມສຸກມ່ວນຊື່ນຕະຫຼອດງານຈົນຈົບອັນສົມຄວນ. ຜູ້ໃດໂສດກະຊອກຄູ່ໃຫ້ໄດ້ມື້ນີ້ເດີ ອວຍພອນໃຫ້ທຸກທ່ານຈົ່ງໂຊກດີປີໃໝ່ເດີ.